ສະບາຍດີທຸກຄົນ, ມື້ນີ້ຂ້ອຍກໍຊິມາແນະນຳເມນູໜຶ້ງປາເນາະທຸກຄົນ. ມາເບິ່ງກັນເລີຍວ່າວິທີເຮັດຊິເຮັດຈັ່ງໃດເນາະ. ອັນດັບແລກເຮົາກໍໃສ່ພິກ ໃສ່ຕະໄຄ ແລ້ວກໍໃສ່ຫົວຂ່າເນາະ, ຕຳໆໆໃຫ້ມັນເຂົ້າກັນ. ຫຼັງຈາກນັ້ນເຮົາກໍເອົາມາໂລຍໃສ່ກັບປາທີ່ເຮົາຕຽມໄວ້ເນາະ, ມາໝັກ ໝັກໃຫ້ມັນເຂົ້າກັນເດີທຸກຄົນ. ຫຼັງຈາກນັ້ນເຮົາກໍໃສ່ເຄື່ອງປຸງເນາະ, ໃສ່ພວກເຄື່ອງປຸງ ໃສ່ ໃຜມັກຈັ່ງໃດກໍໃສ່ຈັ່ງຊັ້ນເນາະ, ມັກເຄັມກໍໃສ່ເຄັມ ມັກນົວກໍໃສ່ນົວເນາະ, ເອົານ້ຳມັນຫອຍລົງໃສ່. ຫຼັງຈາກນັ້ນເຮົາກໍມາໝັກ ມາຄຸກມັນໃຫ້ເຂົ້າກັນເນາະທຸກຄົນ, ຄຸກໆໆໃຫ້ມັນເຂົ້າກັນ ໃຫ້ມັນເຂົ້າເນື້ອປາ. ພໍເຮົາໝັກແລ້ວ ເຮົາກໍເອົາມາລົງໃສ່ໝໍ້ໜຶ້ງທີ່ເຮົາຊິໄວ້ໜຶ້ງປາເນາະ, ລຽງໆໃຫ້ມັນເຂົ້າກັນ. ຫຼັງຈາກນັ້ນເຮົາກໍເອົາເຄື່ອງປຸງທີ່ມັນເຫຼືອຈາກທີ່ເຮົາໝັກເນາະ ກໍມາລົງ, ເຮົາກໍເອົາເຄື່ອງປຸງທີ່ມັນເຫຼືອເນາະ ມາໂລຍໃສ່ຂ້າງບົນມັນ, ໂລຍໆໃສ່ໃຫ້ມັນທົ່ວຕາມຕົວປາທີ່ເຮົາເອົາໄວ້ເນາະທຸກຄົນ. ຫຼັງຈາກນັ້ນກໍເອົາຕົ້ນຫອມມາໃສ່ ເພື່ອດັບກິ່ນຄາວຂອງປາເນາະ, ປາທີ່ເຮົາຊື້ມາອາດຊິມີກິ່ນຄາວແດ່. ຫຼັງຈາກນັ້ນເຮົາກໍເອົາໃບຕອງມາປິດ ປິດໄວ້ ປິດໃຫ້ສະໜິດເນາະ, ແລ້ວກໍເອົາຝາໝໍ້ງຳໄວ້ແລ້ວຄັບ, ປະໄວ້ປະມານເຄິ່ງຊົ່ວໂມງ ແລ້ວສຸກແລ້ວທຸກຄົນ. ເປັນຈັ່ງໃດ ໜ້າຕາເປັນຕາກິນຢູ່ບໍ່? ໜຶ້ງປາຂ້ອຍ ເມນູໜຶ້ງປາ.